ບາຍດີທຸກຄົນ, ຕອນນີ້ທຸກຄົນກຳລັງຢູ່ໃນຊ່ອງສຸກໄໝ SPS ເນາະ ແລະ ໃນ EP ນີ້ເຮົາມາຢູ່ທີ່ງານວັດ. ດຽວມື້ນີ້ ບຸນຊ່ວງເຮືອ ເຮົາມີກິດຈະກຳຈະມາຫຼິ້ນເນາະ ຄືຫຼິ້ນເກມໃນການ ເອີ້ນວ່າເປັນຫຼິ້ນທີ່ວ່າເຂົາຈັດໃຫ້ເຮົາຫຼິ້ນຫັ້ນນະ, ບໍ່ວ່າຈະເປັນສັດລູກໂປ່ງ ແລ້ວກະຍິງປືນ ແລ້ວກະ ເກາະເປັດ ເກາະເປັດຫຼິ້ນບໍ່ລະ? ບໍ່ຫຼິ້ນ ບໍ່ຫຼິ້ນເນາະ ແລ້ວກະຂີ່ ເວົ້າຄວາມຈິງ ຈາກສັດລູກໂປ່ງ ແລ້ວກະເຮົາຊິໄປພວງອັນນັ້ນຫັ້ນນະ ແລະ ໃນເກມນີ້ເນາະ ເຮົາ ໄປແກງກະປ໋ອງ. ໂອເຄ ແລະ ໃນເກມນີ້ເຮົາຈະມີກະຕິກາໃນການຫຼິ້ນ ກະຄືເຮົາຈະນັບເປັນແຕ້ມເນາະ ໃນສາມ ນີ້ເຮົາຈະມີສາມຄົນ ຄື ໜຶ່ງ ສອງ ສາມ ແລ້ວເຮົາຈະນັບເປັນແຕ້ມ ຖ້າຫາກວ່າໃຜໄດ້ແຕ້ມໜ້ອຍກວ່າໝູ່ ຄື ຈະຕ້ອງຈ່າຍເງິນບໍ່? ບໍ່ແລ້ວ ຄົນນັ້ນແພ້ຈະຕ້ອງມີບົດລົງໂທດ ທີ່ເຮົາຈະມາບອກມີສອງຂໍ້ ເຮົາຈະເອົາໄວ້ຫຼັງຈາກທີ່ເຮົາຫຼິ້ນຈົບເກມແລ້ວ ເຮົາຈະບອກເນາະ. ບາດນີ້ແຕ້ມເຮົາຈະນັບເປັນຕົວກາຕູນເອົາ ຕົວກາຕູນລະ 5 ແຕ້ມ ສົມມຸດວ່າໃຜໄດ້ຈັກໂຕກໍບວກກັນຂຶ້ນເນາະ ແລ້ວເຮົາຈະມາສະຫຼຸບຕອນທ້າຍວ່າໃຜຊິໄດ້ຫຼາຍກ່ອນກັນ. ມາ ດຽວ ໄດ້ໄປກິນເບຍແລ້ວ ເຮົາໄປເລີ່ມກັນເກມທີໜຶ່ງກັນເລີຍ ມາເລັວໆ ເລີ່ມທີ່ເກມລູກໂປ່ງເປັນເກມແລກ ມາ. ດຽວທຸກຄົນ ດຽວເຮົາມາເລີ່ມກັນທີ່ເກມທີໜຶ່ງເລີຍເນາະ ຢູ່ທີ່ກະດານໝາກລູກໂປ່ງທີ່ເຂົາຈັດໄວ້ໃຫ້ເຮົາເນາະ ມາກັນເລີຍເນາະ. ດຽວຕອນແລກເຮົາຊິມາເລືອກໄອ້ລູກສອນຕົວນັ້ນກ່ອນ ມານີ້ ມານີ້ໃກ້ໆ ພວກມຶງຢ່າລືມກະຕິກາ ເຮົາຕ້ອງຫຼິ້ນ ເຮົາຕ້ອງໄດ້ກາຕູນລະ 5 ແຕ້ມ ແລ້ວເຮົາໄປສະຫຼຸບຢູ່ທີ່ທ້າຍເກມ ຫຼັງຈາກເຮົາຫຼິ້ນ ໃຜໄດ້ກາຕູນຫຼາຍສຸດ ໄດ້ແຕ້ມຫຼາຍສຸດຄືຜູ້ຊະນະ ແລະ ໃຜຜູ້ໃດທີ່ໜ້ອຍສຸດຈະຖືກບົດລົງໂທດຢູ່ທີ່ສອງຂໍ້. ໂອເຄ ແລະ ກູບໍ່ທັນບອກວ່າແມ່ນຫຍັງ ເຂົ້າໃຈເນາະ? ໂອເຄ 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 ທ່ານຜູ້ຊົມເຂົ້າໃຈ ມາ ດຽວເຮົາມາເລີ່ມກັນເລີຍ ຖ້າເບິ່ງ ໃຜຊິເລີ່ມກ່ອນ? ໄປເນາະ ໃຫ້ກູເລີ່ມກ່ອນກໍໄດ້ ບໍ່ມີບັນຫາ ມາເບິ່ງ ສູ້ໆ ສູ້ໆ ໄດ້ແຕ່ສ່ຳນັ້ນບໍ່ມຶງ? ໜຶ່ງ ສອງບໍ່ແຕກແນ່ນອນ ຕົບມື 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 ເອົາແລ້ວ ໂງ່ແລ້ວ ໂງ່ແລ້ວ ເບິ່ງກູ ໄປລຸ້ນທີ່ຄົນທີສອງເວີຍ ບໍ່ໄດ້ເມື່ອກີ້ນີ້ ໜຶ່ງ ໜຶ່ງ ເອົາທ່າດີໃຈຂອງຍາຍໃໝ່ເບິ່ງ ເອົາທ່າດີໃຈຂອງຍາຍ ທ່າດີໃຈແດ່ ຂໍທ່າດີໃຈແດ່. ລຽນກັນເລີຍ ເອົາລູກນີ້ລຽນເລີຍນີ້ ລຽນເລີຍ ລຽນເລີຍ ໂປ້ງ ເອົາທ່າດີໃຈແດ່ ທ່າດີໃຈ ເອົາທ່າດີໃຈແດ່ ທ່າດີໃຈ ນີ້ແມ່ນວ່າໄດ້ ຈະໄປເລືອກເອົາ ດຽວເຮົາມາຕໍ່ກັນທີ່ຄົນທີສາມ ເລັວ ຜູ້ທອງ ຈັບໃຫ້ກູແດ່ ເບິ່ງ ເອີຍ. ແພ້ແລ້ວມຶງ ແພ້ແລ້ວ ບໍ່ຕ້ອງຫຼິ້ນ ດຽວເກມນີ້ເຮົາແພ້ ດຽວເກມໜ້າເອົາກັນໃໝ່. ສະຫຼຸບເນາະ ເກມແລກຄືສັງທອງເປັນຝ່າຍທີ່ໄດ້ກາຕູນໄປໜຶ່ງຕົວຊະນະ ຫຼືວ່າເຮົາຊິແກ້ມືອີກເກມໜຶ່ງ ແກ້ຢູ່ໃສ? ຢູ່ນີ້ແຫຼະ ໄປ ເອົາ ດຽວ ເຮົາຂໍແກ້ມືອີກເກມໜຶ່ງ. ກາຕູນເຮົາບໍ່ຢາກໄດ້ນະ ຄືເຮົາບໍ່ຢາກໄດ້ກາຕູນ ເຮົາຈົບເກມດີກວ່າ ກາຕູນນີ້ເຮົາສັ້ນ ຍາວສັ້ນ ມາຄົນນີ້ລະ ໃຫ້ກູດື້ຫຍັງລະ ເອົາໃຫ້ກູໜ່ອຍ ເອົາເລີຍ ເອົາເລີຍ ກິນເລີຍ ເອີ ກິນລະ ໄດ້ວ່າ ເອົາ ຢ່າຫຼອກກັນແມ່ ຕົວມຶງ ພາມືໃສ່ຫົວມຶງໂປ້ ເອົາເລີຍ ສອງຄົນເກັ່ງ ແມ່ ເອົາໄປ ເອົາເລີຍ ສາມ ເອົາຈົບເກມ ໂປ້ ສະຫຼຸບເມື່ອກີ້ສັງທອງບໍ່ໄດ້ເນາະ ມາເກມນີ້ເຮົາຂໍແກ້ມືເດີ ເຮົາຊິເອົາກາຕູນມາໃຫ້ໄດ້ ເອົາໄວ້ ໄວ້ ໄມ້ອັນໃດລະບໍ່ ໂອ້ຍ ມັນແມ່ນແລ້ວ ແພ້ຢູ່ແລ້ວ. ສອງຕາແພ້ມັນສອງເວີຍ. ກູຈະໃຫ້ເບິ່ງ ເບິ່ງເດີທຸກຄົນ ດຽວຈະເບຍໃຫ້ເບິ່ງ ເບິ່ງມັນອ່ອນເນາະ. ເບິ່ງ ຈະເບິ່ງ ຄັນບາດແລກບໍ່ຖືກນີ້ ຂ້ອຍຊິເມືອເລີຍ. ບໍ່ຊັດ ຈະໃຫ້ມັນຖືກ. ໂອ້ຍ ຄັນບາດແລກບໍ່ຖືກນີ້ ຂ້ອຍຊິເມືອເລີຍ. ເມືອເລີຍ ພໍ ຈົບ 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 ຈົບເກມ. ດຽວເຮົາຊິມາສະຫຼຸບເກມນີ້ເນາະ ຄືເຮົາ ແລະ ບົວທອງ ເປັນຄົນແພ້ ບໍ່ໄດ້ກາຕູນສັກຕົວ ມີແຕ່ສັງທອງຜູ້ດຽວໄດ້ຕົວໜຶ່ງ. ເບຍກໍຍັງບໍ່ໄດ້ກິນ. ເກມນີ້ເຮົາແພ້ສັງທອງໄປແລ້ວໜຶ່ງເກມ ເພາະສະນັ້ນເຮົາຈະໄປເກມຕໍ່ໄປ ຄືເກມທີສອງ. ໄປກັນເລີຍ ໄປ. ມາທຸກຄົນ ດຽວເຮົາຊິມາຕໍ່ກັນທີ່ເກມທີສອງ ກໍຄືເກມຍິງປືນເນາະ. ເຊິ່ງນີ້ລາງວັນຂອງເຮົາກໍຄືກະຕຸກນ້ຳ ເຊິ່ງຄະແນນຈະໄລ່ສ່ຳກັນ ກໍຄືຕຸກລະ 5 ຄະແນນ ແລະ ເຮົາກັບທີມງານສາມຄົນຈະມາຊິງກັນວ່າເກມນີ້ໃຜຈະເປັນຄົນຊະນະເນາະ ໃຜຈະໄດ້ແຕ້ມຫຼາຍກວ່າກັນ. ມາເບິ່ງກັນເລີຍ ເລັວໆ ໄປ ໄປເບິ່ງກັນ Let's go ໄປ. ເອີ ມັນເອົາກ່ອນເລີຍເວີຍ ໜຶ່ງຕຸກ. ຂໍທ່າດີໃຈເດີ ເປົ່າປາຍປືນ ເປົ່າປາຍປືນ. ມາທຸກຄົນ ມາເບິ່ງສີມືເຮົາຊິເຮັດໃຫ້ທຸກຄົນໄດ້ເບິ່ງ. ຍິງແບບນັດເລີຍ ຍິງແບບແລມໂບ້ ແລມໂບ້. ກິນນ້ຳ. ຕົກໄປແລ້ວໜຶ່ງ ທ່ານຜູ້ຊົມ. ບໍ່ຖືກ. ເອີ ຕົກງ່າຍ ມັນຕົກງ່າຍໂພດນະເວີຍ. ຍິງແບບບໍ່ເບິ່ງ ໄດ້ເລີຍ. ບໍ່ຖືກຈັກຊອກ ບໍ່ຖືກ. ໂປ້ງ ນ້ຳມັນໜັກເວີຍ ແມ່ນບໍ່? ນ້ຳມັນໜັກເລີຍ. ສອງຂວດແລ້ວທຸກຄົນ ສີ່ຕ້ອງມາ ສາມ ມາລຸ້ນລູກສຸດທ້າຍກັນວ່າຊິຕົກ ລູກສຸດທ້າຍກັນວ່າຊິຕົກຫຼືບໍ່ ສະເໝີຫຼືວ່າຊິ ສະແດງຄວາມໂງ່ບໍ່ລະ? ເອີ ສະແດງຄວາມສະຫຼາດ ເອີ ຄວາມແມ່ນ ຄວາມແມ່ນ. ນ້ຳມະພ້າວບໍ່ຕົກ. ໂອ້ ກະຈອກແທ້. ເອົາ ເຈົ້າເຮັດ. ຄືລອດລະ. ເອົາ ທ່າດີໃຈດິ. ສາມ ສີ່ ສະຫຼຸບ ສະຫຼຸບໄດ້ຈັກຂວດ? 13 ກະປ໋ອງ. 13 ກະປ໋ອງ ໄປ. ບໍ່ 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 ບໍ່. ດຽວເຮົາມາສະຫຼຸບເກມນີ້ເນາະ ເຮົາເອງໄດ້ຢູ່ທີ່ສີ່ຂວດ ແລະ ບົວທອງໄດ້ຢູ່ທີ່ສາມຂວດ ສາມຂວດ ແລະ ສັງເສລີໄດ້ຢູ່ທີ່ຫ້າຂວດ. ເພາະສະນັ້ນ ເກມນີ້ສັງທອງໄດ້ຫຼາຍກວ່າໝູ່ເຊັ່ນເຄີຍ. ເກມນີ້ຍັງບໍ່ທັນຈົບ ຢ່າເພິ່ງນັບສົບທະຫານ ເຮົາຈະໄປຢູ່ທີ່ ສູ້ກັນຢູ່ທີ່ເກມທີສາມນະທຸກຄົນ. ໄປລຸຍກັນເລີຍ ຕອນນີ້ເຮົາຂໍເກັບຂອງລາງວັນກ່ອນ. ດຽວ ມາທຸກຄົນ ບາດນີ້ເຮົາຊິມາສູ້ກັນຢູ່ທີ່ເກມທີສາມເນາະ. ສະບາຍ ສອງເກມຜ່ານໄປ ເກມນີ້ເປັນເກມທີສາມ ກໍຄືເກມທີ່ ແກງກະປ໋ອງ ເປັນຫຍັງລະ? ແກງກະປ໋ອງ ແກງກະປ໋ອງເນາະ. ຍົກປັບ ເອີ ກະຕິກາເກມນີ້ກໍຄືຢູ່ນີ້ຢູ່ສາມລູກ ແລ້ວກໍວາງຈັ່ງໃດກໍໃຫ້ມັນຕົກເບິດທຸກລູກຫັ້ນນະ. ຮະ ແລ້ວກໍເທົ່ານັ້ນເນາະ. ດຽວເກມ ດຽວຂໍເປີດກ່ອນ ແຕ່ລະເກມ ໃຫ້ນ້ອງໆເປີດເນາະ. ດຽວມື້ນີ້ຈະມາຂໍເປີດກ່ອນ ເບິ່ງກະປ໋ອງພຸ້ນ ສອງ ສີ່ ສອງ ສີ່ ຫົກ ແປດ ເກົ້າປ໋ອງ. ດຽວຄົນເຮົາຊິມາລຸ້ນ ບົວທອງຈະເປັນຄົນກ່ອນພາຍໃນເກມນີ້ເນາະ. ຕົກກະປ໋ອງດຽວເບິ່ງກ່ອນ. ໝົດແລ້ວ. ບໍ່ຖືໄວ້ ມຶງລໍກ່ອນ ເອົາມັນເບິດ ເອົາໃຫ້ໄດ້ເລີຍ ເອົາລູກທີ່ປັດຈີຄືກັນນະ. ແຕ່ຊິຂໍຫຼິ້ນເປັນຄົນທີສອງເນາະ ມາໃຫ້ສັງທອງຫຼິ້ນເປັນຄົນສຸດທ້າຍ. ໄດ້ຕົວໃຫຍ່ເລີຍ ບໍ່ໃຫ້ມັນສຽບ ໃຫ້ມັນຕາມກະດານ ໃຫ້ຕົວລົງແບບທີ່ລະເລືອກເອົາເລີຍ. ລູກທີ່ປັດຈີງ່າຍໆ ບໍ່ປັກບໍ່ສຽບໄດ້. ຕົວນີ້ ສະຫຼຸບເກມນີ້ເຮົາກໍແພ້ເຊັ່ນເຄີຍເນາະ ດຽວໄປລຸ້ນຢູ່ທີ່ສັງທອງລະກັນ ມານີ້. ວິທີແກ້ງ ວິທີມັນຕ້ອງແກ້ງແບບນີ້. Oh my god! ເອົາ ມຶງຄິດວ່າກູຊິແກ້ງໄດ້ລະ? ໂອ້ຍ ບອກໄວ້ ມັນຕ້ອງຖືກທາງລຸ່ມກ່ອນ. ສະຫຼຸບ ສະຫຼຸບ ມາ ສະຫຼຸບທຸກຄົນ ຄືເກມນີ້ເຮົາທັງສາມ ບໍ່ມີໃຜຊະນະ ຄືສະເໝີ ສະເໝີ ຕົບມື ບໍ່ໄດ້ເພາະຄະແນນສູງ. ກີ້ນີ້ເນາະ ຖືວ່າສະເໝີກັນ ດຽວເຮົາຈະໄປຕໍ່ເກມໃໝ່ ດຽວເຮົາຈະໄປໂຍນລູກສອນແບບທີ່ວ່າເຂົາບອກວ່າໂຍນບໍ່ໃຫ້ມັນປັກເນາະ ແຕ່ເຂົາບໍ່ໃຫ້ລອງດອກ ເຮົາຈະໄປຫຼິ້ນເລີຍລູກລະ 10,000 ແນ່ນອນ. ດຽວມາເບິ່ງວ່າເຮົາຈະລາກຄະແນນໄດ້ເທົ່າໃດ ເພາະວ່າເກມເມື່ອກີ້ເກມທີສາມເນາະ ຕໍ່ໄປກໍຊິເປັນເກມທີສີ່ ທີ່ເຮົາມາລຸ້ນນຳກັນວ່າໜຶ່ງໃນສາມຄົນເຮົາໃຜຊິໄດ້ຄະແນນໃນເກມນີ້ເນາະ ໄປກັນເລີຍ. ຖ້າໃຜໄດ້ຄັ້ງນີ້ຖືວ່າຄຸ້ມຄ່າແຮງ. ເຮົາມາເລີ່ມກັນທີ່ເກມທີສີ່ເນາະ ກໍຄືໂຍນລູກດອກບໍ່ໃຫ້ສຽບ. ນີ້ເຫັນວ່າທາງຫຼັງນີ້ ໂຍນຈັ່ງໃດກໍໄດ້ທີ່ວ່າບໍ່ໃຫ້ມັນສຽບຫັ້ນນະ. ກະຕິກາ ອະທິບາຍ ກະຕິກາກໍຄືເນາະ ໂຍນໄປລູກໜຶ່ງ ຖ້າວ່າມັນບໍ່ສຽບ ນີ້ ນີ້ ເຮົາເບິ່ງພີ້ ຖ້າມັນບໍ່ສຽບນີ້ ເຮົາຈະໄດ້ເງິນລາງວັນ 50,000 ກີບຕໍ່ໜຶ່ງລູກ. ເພາະສະນັ້ນແລ້ວ ເຮົາຈະໂຍນໃຫ້ມັນບໍ່ສຽບ ເຮົາມີວິທີຂອງເຮົາແລ້ວ ເຮັດຈັ່ງໃດກໍໄດ້ໃຫ້ມັນສຽບ. ໄປ ໄປ ດຽວເຮົາມາລຸ້ນ ຕາມແຜນ. ເພາະສະນັ້ນເຮົາມາລຸ້ນນຳກັນທຸກຄົນວ່າເຮົາຊິຊະນະໃນເກມນີ້ຫຼືບໍ່. ມາ ຕ້ອງເຮົານີ້ໂອກາດເຮົາຄືຄົນລະຄັ້ງຄົນລະດອກ. ເພາະສະນັ້ນເຮັດຈັ່ງໃດກໍໄດ້ໃຫ້ໄດ້ໄຊຊະນະ ເຂົ້າໃຈບໍ່? ໄປ. ໄປດຶງໄປຕັດສຽບເລີຍ ດຽວຄ່ອຍໆເນາະ ມັນຕ້ອງຄ່ອຍໆ ແລ້ວ ຄ່ອຍໆ ເບົາໆ ເລີຍ ບໍ່ປັກບໍ່ສຽບ ບໍ່ປັກບໍ່ສຽບ ຮຽບຮ້ອຍ. ໂອ້ຍ ຍັງສຽບເລີຍໃຫຍ່ເນາະ. ເອົາແລ້ວ ເອົາແລ້ວ ລູກສຸດທ້າຍແລ້ວເນາະ. ໂອ້ຍ ບໍ່ຮອດເສຍເລີຍ ລູກສຸດທ້າຍແລ້ວເນາະ. ໂອ້ຍ ບໍ່ຮອດເສຍ ຈັບມືມັນຟາວເລີຍເນາະ. ບໍ່ຮອດແລ້ວເສຍ ບໍ່ຮອດແລ້ວເສຍເລີຍເດີທຸກຄົນເດີ. ງານນີ້ບໍ່ມີໃຜຊະນະ ບໍ່ໃຫ້ມັນສຽບ ໃຫ້ມັນຕຳແລ້ວຕົກລົງ. ຖ້າມັນສຽບແລ້ວບໍ່ໄດ້ ມັນຕົກລົງໄປຊິລະໄດ້ ລູກໜຶ່ງ 10,000 ເລືອກເອົາໂລດ. ເກມນີ້ເຮົາ ໃຊ້ຕຸກກະຕາເລືອກເອົາໂລດ ຕົວໃດກໍໄດ້ ຕົວໃຫຍ່ຕົວນ້ອຍເລືອກເອົາໂລດ. ສະເໝີນະ ໄປລຸ້ນກັນທີ່ເກມທີຫ້າກັນໄປ. ໄປ ຄືເກມທີຫ້າ ແລະເປັນເກມສຸດທ້າຍທີ່ຈະມາຕັດສິນໃນກິດຈະກຳນີ້ວ່າໃຜຈະເປັນຄົນແພ້ຄົນຊະນະລະຫວ່າງໜຶ່ງ ສອງ ແລະກະສາມ ຂອງເຮົາເນາະ. ຄືສອງເກມທີ່ຜ່ານມາເຮົາສະເໝີ ບໍ່ມີໃຜໄດ້. ເຮົາຈະມາຕັດສິນກັນຢູ່ທີ່ເກມສຸດທ້າຍວ່າໃຜຈະໄດ້ຊະນະເກມນີ້ເນາະ. ເຮົາຫຼິ້ນຫຍັງລະ? ຫຼິ້ນ ນີ້ເດ້ ນີ້ ໄຂ່ນີ້ນະ ເຫັນບໍ່ນີ້? ປາເຕົ້າຟູ ປາຟູກຸ້ງ. ເກມນີ້ຈະເປັນເກມສັດລູກດອກຂະໜາດນີ້ ເຫັນບໍ່ນີ້? ເຮົາຈະຫຼິ້ນກັນຢູ່ທີ່ເກມດຽວ ຖ້າໃຜຊະນະກໍຄືຮັບໄປເລີຍ 5 ຄະແນນ. ໃຜເລີ່ມກ່ອນນະ? ຖ້າບໍ່ຊະນະກໍຄືບໍ່ໄດ້ ເຂົ້າໃຈບໍ່? ດຽວຄູນຫ້າເດີ. ດຽວຖືວ່າເຮົາມາລຸ້ນຢູ່ທີ່ສັງທອງວ່າຈະໄດ້ຫຼືບໍ່ເນາະ. ໃຫ້ເຮົາໄດ້ ເຮົາບອກເລີຍວ່າເຮົາຊິບໍ່ກິນນ້ຳມັນມື້ແລງ. ໂອ້ ໂປ້ງ ໂປ້ງ ຈອດ ຈອດ ບໍ່ເຫັນແລ້ວ. ສາມຕໍ່ ລຸ້ນທີໜຶ່ງເນາະ ບໍ່ໄດ້ແດກ ບໍ່ໄດ້ແດກ ຄວາມໝາຍກໍຄືແພ້ເນາະທຸກຄົນ. ດຽວເຮົາມາລຸ້ນກັນທີ່ຄົນທີສອງມາ. ໄປຕໍ່ໄປ ດຽວເຮົາໄປກ່ອນ ມຶງໄປນຳຫຼັງເດີ. ໃຫ້ໂອກາດເຮົາໄປກ່ອນກໍໄດ້ມາ. 5,000 ກີບ ເຮົາຈະເກັບມາໄດ້ປະມານຄູນສາມເນາະ 25 35 ເວີຍ ກູໄປຄູນ 25 ໄດ້ໄງວະ? ໂອ້ ນີ້ປ່າ ໄປ ໄປ ເດືອນ ປີ ເດືອນ ໂປ້ງ ຢຸດ ຫ້າມຢຸດ ປ້າ ເດ້ ໂອ້ຍ ບໍ່ລົງແດງອອກຟ້າ ບໍ່ລົງຟ້າອອກແດງ. ເອົາແດງເດ້ນີ້ ສະຫຼຸບຄືແພ້ເນາະ. ແດງ ສັດຖືກສີແດງ ແຕ່ວ່າເຮົາລົງປ້າ ຢ່ານີ້ລົງແດງອອກຟ້າ ລົງຟ້າອອກແດງ ສັດເຫ້ຍ. ກູ້ສັກສີໃຫ້ເພື່ອນໆຂອງເຮົາທີ່ແພ້ໄປສອງຄົນເນາະ. ບໍ່ຖືກ ໂປ້ງ ໂປ້ງ ໂອ້ ກິນແລ້ວ. ເອົາໃໝ່ ຖືກເສັ້ນ ເອົາໃໝ່ ໂອກາດໃຫ້ເດ້ ໂອກາດໃຫ້ເດ້. ແຕ່ເມື່ອວານເມື່ອກີ້ນີ້ມັນຟາວເນາະ. ຈອດ ຈອດ ກະປູເດ້ ຈອດ ຈອດ. ໂອ້ຍ ເສຍໄປຫ້ອງດຽວ ເຫັນບໍ່ຫັ້ນ? ຄືວ່າຕ່າງຄົນມີແຕ່ຄົນໜຶ່ງຖືກ. ດຽວເຮົາມາສະຫຼຸບກັນກ່ອນທຸກຄົນ ຄືເກມນີ້ນີ້ເຮົາອາດຈະແພ້ແບບຍັບເຍີນຫັ້ນນະ ເສຍໄປປະມານສາມຕາເນາະ ສາມເກມ ສາມເກມ ສາມເກມເຮົາບໍ່ໄດ້ຫຍັງເລີຍຫັ້ນນະ. ແມ່ນ ແຕ່ເກມໜຶ່ງ ເກມໜຶ່ງກັບເກມທີສອງທີ່ວ່າອາດຈະໄດ້ຂອງຕິດໄມ້ຕິດມືມານິດໜ້ອຍ ເຮົາໄດ້ແຕ່ສັດປູເປົ້າກັບຍິງປືນ. ແມ່ນ ໄດ້ແມ່ນບໍ່ໄດ້ຫຍັງເລີຍ. ແລະມັນຈະບໍ່ຈົບເທົ່ານັ້ນ ເພາະເຮົາຈະມີການນັບຄະແນນ ແລະໃຜຈະເປັນຄົນໄດ້ຄະແນນໜ້ອຍທີ່ສຸດໃນເກມການແຂ່ງຂັນຂອງເຮົາໃນມື້ນີ້ເນາະ. ເກມໜຶ່ງຄືໄດ້ຈັກ ໃຜໄດ້ແດ່? ຜູ້ດຽວ 5 ຄະແນນ. ເກມທີໜຶ່ງຄືສະຫຼຸບໄປທີ່ສັງທອງໄດ້ທີ່ 5 ຄະແນນ. ເກມທີສອງເດ້? ເກມທີສອງນີ້ໄດ້ຍິງປືນແມ່ນບໍ່? ໄດ້ຍິງປືນ ເຊິ່ງ ເຂົາຈະໄລ່ຕຸກລະຄະແນນ. ເຂົາໄດ້ຈັກຕຸກລະ? ສັງທອງໄດ້ຫ້າ ມຶງໄດ້ສີ່ ກູໄດ້ສາມ ເພາະສະນັ້ນ ສັງທອງຄືຫ້າຕຸກ ບວກກັບຄະແນນເກົ່າຄື 5 ຄະແນນ ເປັນ 30 ຄະແນນ. ຕົບມືໄດ້ໄໝ? ເຮົາຄືໄດ້ເກມທີສອງ ແລ້ວກໍຈັກຂວດເຮົາໄດ້? ສີ່ຂວດເຮົາໄດ້. ເພາະສະນັ້ນເຮົາມີຢູ່ທີ່ 20 ຄະແນນ. ບົວທອງໄດ້ຢູ່ທີ່ຈັກຂວດ? ເບິ່ງ ສາມຂວດ. ເພາະສະນັ້ນ 15 ຄະແນນ. ໂຄສະນານີ້ຄົນດຽວເດ້. ເອົາໄປຄົນລະຂໍ້. ເອົາຄົນລະຂໍ້ດີກວ່າ. ບົດລົງໂທດຂອງເຮົາກໍຄືງ່າຍໆ ສອງຂໍ້ເນາະ. ເອົາ ທຸກຄົນ ສຳລັບຄລິບວິດີໂອນີ້ເນາະ ເຮົາກໍຈະຈົບໄວ້ພຽງເທົ່ານີ້ແຫຼະ. ເຮົາຊິຂໍໂຕໄປລົງໂທດສຳລັບຄົນທີ່ແພ້ກ່ອນ ເພາະວ່າໃນເກມທີ່ເຮົາຫຼິ້ນເນາະ ມັນຈະມີສອງຄົນທີ່ແພ້ ຄືເຮົາ ແລະ ອ້າຍບົວທອງ. ແມ່ນ. ສັງທອງເປັນຝ່າຍທີ່ຊະນະໃນເກມແຂ່ງຂັນນີ້ ແລະເຮົາຈະຈົບແລ້ວກໍໄປລົງໂທດ ແຕ່ເຮົາຈະບໍ່ໄດ້ຖ່າຍເນາະ ໄປລົງໂທດສະເພາະກຸ່ມເຮົາກໍພໍ ທຸກຄົນຈະບໍ່ໄດ້ເຫັນ ແມ່ນບໍ່? ເປັນຄວາມລັບກໍພໍ. ເພາະສະນັ້ນ ຊອບຄລິບນີ້ ຢ່າລືມ Subscribe ກົດໄລ ແລະກົດ Subscribe. ຖ້າທຸກຄົນມັກແລະກໍຊື່ນຊອບເນາະ ກໍຢ່າລືມກົດໄລ ກົດ Subscribe ຊ່ອງສຸກໄມ XPS. ໄປ let's go ບາຍບາຍ. ພົບກັນໃໝ່. ເອົາ ເອົາມາຕິ ແລ້ວພົບກັນໃໝ່ EP ຕໍ່ໄປ ທຸກຄົນ ໄປລະ ບາຍບາຍ.